ສິນລະປິນນ້ອຍຮັກແພງ ບໍ່ເຄີຍລືມບຸນລືມຄຸນ ຜູ້ຄອຍຜັກດັນ ຢືນຄຽງຂ້າງ ໃນວັນທີ່ນ້ອງຮັກແພງເຈີດຣາມາໜັກໆ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈເບົາລາວ ໃນຄລິບນີ້ ມາໃນຊ່ວງຄ່ຳໆມືດໆເນາະ. ຕອນນີ້ໜ້າຈະເອີ້ນວ່າ 1 ທຸ່ມ 2 ທຸ່ມເນາະ ທາງພາສາໄທ ແຕ່ທາງລາວຂອງພວກເຮົາກະຊ່ວງນີ້ແມ່ນ 8 ໂມງແລງ ອາກາດກະຄ່ອນຂ້າງວ່າໜາວ ບໍ່ແມ່ນໜາວເຢັນ ອາກາດກະຄ່ອນຂ້າງວ່າຮ້ອນອົບເອົ້າ ທ່ານຜູ້ຊົມ. ປົກກະຕິແລ້ວ ຄັນຖ້າເປັນຊ່ວງລະດູໜາວ 8 ໂມງແລງນີ້ກະຊິແມ່ນຖືກຊ່ວງເດິກໆແລ້ວໃດ໋ ແຕ່ຕອນນີ້ລະດູຮ້ອນນີ້ 8 ໂມງແລງກະ ເຂົາເອີ້ນວ່າ ຍັງເອີ້ນວ່າຫົວແລງເດ້ທ່ານຜູ້ຊົມເນາະ. ຟ້າເລີ່ມມືດກະຊິແມ່ນ 7 ໂມງເຄິ່ງ ກ້າວເຂົ້າສູ່ 8 ໂມງເນາະ ກະຊິແມ່ນຊ່ວງຄ່ອຍຄ່ຳຍາມແລງເທົ່ານັ້ນແຫຼະທ່ານຜູ້ຊົມເນາະ. ມາພົບມາພໍ້ກັນໃນຄລິບນີ້ ກໍເປັນເລື່ອງລາວຂ່າວສານກ່ຽວກັບຕົວນ້ອງຮັກແພງເນາະ. ຄິດວ່າຈະບໍ່ເຮັດແຫຼະ ແຕ່ວ່າດັນໄປເຫັນຄລິບທີ່ໜ້າສົນໃຈຄລິບໜຶ່ງເນາະ ເຊິ່ງເປັນຄລິບຂອງນ້ອງຮັກແພງເອງ. ເປັນຫຍັງນ້ອງຮັກແພງຈຶ່ງມີເວລາເອົາໃຈໃສ່ບຸກຄົນຄົນນີ້? ຂ້ອຍເຊື່ອເລີຍວ່າເນາະ ຄລິບນີ້ນີ້ນ້ອງຮັກແພງທຳຖືກຕ້ອງແລ້ວ ແລະ ນ້ອງຮັກແພງທຳດີທີ່ສຸດ. ຖ້າກໍລະນີວ່າບໍ່ມີຜູ້ຊາຍຄົນນີ້ ນ້ອງຮັກແພງອາດຈະບໍ່ໄດ້ມາຢືນຢູ່ຈຸດນີ້ກໍເປັນໄປໄດ້. ຢ່າລືມວ່າປີທີ່ຜ່ານມາ ຊ່ວງທີ່ມັນເກີດດຣາມາທີ່ສຸດ FC ທັງສອງຝັ່ງສອງຝ່າຍ ບໍ່ວ່າຈະ FC ສິນລະປິນວົງໜຶ່ງ ແລະ FC ຂອງນ້ອງຮັກແພງ ທະເລາະວິວາດກັນເນາະ ຟາດຟັນຟາດງວງຟາດງາກັນ ກະມີແຕ່ບຸກຄົນຄົນນີ້ແຫຼະ ແອດມິນຄົນນີ້ແຫຼະ ທີ່ຄອຍປະຄັບປະຄອງ ແລະ ຢືນຄຽງຂ້າງຂອງນ້ອງຮັກແພງ ແລະ ຄອຍປ້ອນຂໍ້ມູນອັນທີ່ເປັນມູນຄວາມຈິງ ໄປໃສ່ກຸ່ມເບື້ອງນັ້ນວ່ານ້ອງຮັກແພງບໍ່ໄດ້ເປັນຄົນແນວນັ້ນ ນ້ອງຮັກແພງເປັນຄົນແບບນີ້ ມີສຳມາຄາລະວະ ນ້ອງຮັກແພງບໍ່ໄດ້ໃສ່ຮ້າຍປ້າຍສີຜູ້ໃດ. ມີຜູ້ຊາຍຄົນນີ້ແຫຼະທີ່ຄອຍຢືນຄຽງຂ້າງ ແລະ ເປັນເກາະກຳບັງ. ຂ້ອຍເຊື່ອໄດ້ເລີຍວ່າ ຄລິບທີ່ຄົນອື່ນເຮັດຂ່າວກ່ຽວກັບນ້ອງຮັກແພງ ເປັນເລື່ອງທີ່ດຣາມາ ແລະ ເປັນເລື່ອງທີ່ບໍ່ດີທັງໝົດໃນຊ່ວງນັ້ນນະ. ແລ້ວກໍມີແຕ່ຜູ້ຊາຍຄົນນີ້ນີ້ແຫຼະ ທີ່ປະຄັບປະຄອງ ແລະ ຄອຍເຮັດຄລິບ ແລະ ຄອຍສື່ສານ. ເຖິງແມ່ນວ່າ FC ຂອງສິນລະປິນວົງໜຶ່ງ ຈະຄອຍມາຖາກຖາງ ຈະຄອຍມາເວົ້າສຽດໆສີໆ ວ່າແນວນັ້ນແນວນີ້ແຫຼະ ເປັນລູກແຂ້ງເລຍຂານ້ອງຮັກແພງແຫຼະ ສະໄໝກ່ອນເຄີຍເປັນລູກແຂ້ງເລຍຂາສິນລະປິນວົງໜຶ່ງ ມາບັດນີ້ກໍມາລູບແຂ້ງເລຍຂາ ຍົກຍໍປໍປັ້ນນ້ອງຮັກແພງແນວນັ້ນແນວນີ້. ແຕ່ຜູ້ຊາຍຄົນນີ້ບໍ່ເຄີຍໃສ່ໃຈ. ລາວມຸ່ງໝັ້ນທຳແຕ່ຄວາມດີ. ໃນທີ່ສຸດສິ່ງທີ່ລາວປະຄັບປະຄອງເອົານ້ອງຮັກແພງອອກຈາກຂຸມນະລົກມາຈົນໄດ້ ແລະ ຈຶ່ງເຮັດໃຫ້ມີນ້ອງຮັກແພງໃນມື້ນີ້. ທ່ານຜູ້ຊົມເນາະ, ບຸກຄົນຄົນນີ້ ເອີ່ຍຊື່ພວກເຈົ້າຕ້ອງຮູ້ແຫຼະ ແລະ ມາວັນນີ້ລາວບໍ່ສະບາຍ, ລາວມີອາການເປັນໄອລົງຄໍ ເປັນຫວັດລົງຄໍ ໄອອະຮອກແອຮອກຢູ່. ນ້ອງຮັກແພງກໍຍາດເວລາເຂົ້າໄປ ໜ້າຈະເປັນເຊເວັ່ນ ໄປຊື້ຢູກຊື້ຢາມາມອບໃຫ້ຜູ້ມີພະຄຸນຄົນນີ້. ໄດ້ຢາຈາກນ້ອງຮັກແພງແລ້ວ ເພິ່ນກໍໄຂມາສັກໄປກອກໜຶ່ງ ຫ້າວດອງໆ ດີດແດງໆຢູ່ຊັ້ນຕົວະ. ບຸກຄົນຄົນນີ້ຊື່ວ່າຈັ່ງໃດ? ໃຫ້ພວກເຈົ້າໄປເບິ່ງຄລິບນີ້ສາກ່ອນ. ຂ້ອຍຂໍຫຍິບຍົກເອົາມາຄລິບສັ້ນໆ ປະມານ 1 ນາທີເນາະ ຈາກຂອງນ້ອງຮັກແພງເດີ ເພື່ອຈະເອົາມາປະກອບຄລິບ ມາປະກອບຂ່າວ ເພື່ອໃຫ້ມັນສົມບູນ ແລະ ໃຫ້ພໍ່ໆແມ່ໆ FC ໄດ້ເຫັນວ່າບຸກຄົນຜູ້ມີພະຄຸນຕໍ່ນ້ອງຮັກແພງຄົນນີ້ຊື່ວ່າຈັ່ງໃດ? ລາວເປັນໃຜ? ເປັນຫຍັງຄົນນີ້ຈຶ່ງສຳຄັນຕໍ່ຊີວິດນ້ອງຮັກແພງ ແລະ ນ້ອງຮັກແພງເປັນຫຍັງຕ້ອງໃສ່ໃຈບຸກຄົນນີ້? ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປເດີ. ຄືຮູ້ວະ ໄດ້ຂ່າວວ່າບໍ່ສະບາຍ ແອກໆຢູ່ຫຼາຍມື້ແລ້ວວ່າຊັ້ນ. ໂອ້ຍ ຂອບຄຸນ ຈະໄດ້ຣີບມາຖ່າຍ ເອົາ ຫັ້ນນະ ຈະໄດ້ໄລ່ກັນເລີຍ. ຂ້າງໜ້າ ໂອ້ຍ ດີໃຈນຳ. ມີຫຍັງແດ່ ເປີດເບິ່ງດູ. ເພິ່ນເອົາຢາມາໃຫ້ພີ່ນ້ອງ. ກິນແລ້ວເບິ່ງ ຖືກຝົນມື້ນັ້ນລະ ອາດຈະມີຝຸ່ນມີຫຍັງນຳເນາະ ຝົນມື້ນັ້ນລະ ເທິງຝົນເທິງຝຸ່ນເທິງຫຍັງແດ່ແຫຼະ. ໂອ້ ອາກາດ ແລ້ວມີເລື່ອງຊິວ່າມັນຢູ່ ມັນຄືຕົງກັນແທ້. ອໍ ລູກສາວເອົາມາໃຫ້ຈຶບເລີຍ. ຕາຍລະ ມີເລື່ອງອະໄລແມ່ໄມ່ຮູ້. ສຳພາດ ສຳພາດອະໄລອະ? ອຸບໄປກ່ອນ ອຸບໄປກ່ອນ ອຸບໄປກ່ອນ. ວັນນີ້ມີລຳຖວາຍນະ. ອຸບໄປກ່ອນ ອຸບໄປກ່ອນໜ້ອຍ. กี่ทุ่มลูก? ມີລາຍຊື່ໄໝເຮົາ? ປະຕູໄປເຮັດງານແລ້ວຄັບ. ໂອ້ຍ ມີແຮງດຽວ. ນັ້ນ. ລາວຄືເພຍລະ. ໂອເຄ ທຸກຄົນເຫັນແລ້ວຫຼືຍັງ? ບຸກຄົນທີ່ເຈບ່າວລາວກຳລັງເອີ່ຍເຖິງ ນັ້ນກໍຄືບ່າວຕຸ້ຍ. ບ່າວຕຸ້ຍນີ້ນະ ຕອນລາວຢູ່ວົງໜຶ່ງລາວກະໂດ່ງກໍດັງ. ຍອມຮັບວ່າລາວຖ່າຍຄລິບກ່ຽວກັບອຸ້ງອິງ ແລ້ວກໍຖ່າຍຄລິບກ່ຽວກັບພາບລວມຂອງວົງສາວນ້ອຍເພັດບ້ານແພງວົງໜຶ່ງ. ຕອນນັ້ນລາວມີຢູທູບເປັນຂອງຕົນເອງ ທ່ານຜູ້ຊົມເນາະ. ຕອນນັ້ນຢູທູບຂອງບ່າວຕຸ້ຍນີ້ ໂອ້ ຄວາມໂດ່ງຄວາມດັງນີ້ສູສີກັບຊ່ອງຂອງພໍ່ການໄຊພຸ້ນແຫຼະ ທ່ານຜູ້ຊົມ. ແລ້ວຫຼັງຈາກນັ້ນລາວກໍຖືກໂຍກຍ້າຍມາຢູ່ວົງສອງ ແລະ ນ້ອງຮັກແພງກໍຖືກຍ້າຍມາຢູ່ວົງສອງເຊັ່ນດຽວກັນ ແລະ ລາວກໍໄດ້ໄປຖ່າຍຄຸກຄີຢູ່ກັບຮັກແພງ ແລ້ວກໍພາບບັນຍາກາດຢູ່ໃນວົງສອງ. ແຕ່ສ່ວນໃຫຍ່ລາວຈະເຮັດຄລິບກ່ຽວກັບຮັກແພງ ວ່ານ້ອງຮັກແພງເປັນແນວໃດ, ນ້ອງຮັກແພງມີສະປິຣິດຄືແນວໃດ, ມີຄວາມສາມາດຄືແນວໃດ ແລະ ເປັນໂຕຕັ້ງໂຕຕີ ເປັນໂຕຕັ້ງໂຕຕີງຂອງວົງສອງ. ລາວກໍພະຍາຍາມຖ່າຍມຸມມອງຂອງນ້ອງຮັກແພງ ແຕ່ມັນກະບໍ່ວາຍນະ ຈະເກີດດຣາມາໃນຊ່ວງນັ້ນ, ດຣາມາຖາໂຖມເຂົ້າມາ ຈົນມີເອັຟຊີຂອງສິນລະປິນວົງໜຶ່ງເກີດຄວາມບໍ່ພໍໃຈ ກໍບອກວ່າໃສ່ຮ້າຍປ້າຍສີລາວຕ່າງໆນານາແຫຼະ ວ່າແນວນັ້ນແນວນີ້ ແຕ່ລາວກໍບໍ່ສົນໃຈ, ລາວເຮັດໃນສິ່ງທີ່ຖືກຕ້ອງ ແລະ ໃນວັນນີ້ກໍໄດ້ຮັບພິສູດແລ້ວວ່າລາວເຮັດທີ່ຖືກຕ້ອງ ແລະ ນ້ອງຮັກແພງອອກຈາກຂຸມນະລົກມາໄດ້ ກໍເພາະບ່າວຕຸ້ຍນີ້ແຫຼະ ເປັນຄົນໜຶ່ງທີ່ຢືນຄຽງຂ້າງບໍ່ເຄີຍຫ່າງໄປ ເພາະບ່າວຕຸ້ຍຮູ້ດີທີ່ສຸດ. ລາວຖືກສົ່ງມາດູແລພາບລວມຂອງວົງສອງ. ລາວຮູ້ດີທີ່ສຸດວ່ານ້ອງຮັກແພງບໍ່ຜິດໃນຊ່ວງນັ້ນ. ລາວຄົນໜຶ່ງເປັນຄົນທີ່ຮູ້ດີທີ່ສຸດ, ແຕ່ພວກເຮົາເຈົ້າຂ້ອຍຢູ່ທາງນອກ ເອັຟຊີທາງດ້ານນອກບໍ່ຮູ້ ແລ້ວກໍເລີຍພາກັນເດົາຕ່າງໆນານາ, ສາດແຕ່ແນວເສຍໆຫາຍໆໃສ່ບ່າວຕຸ້ຍ, ສາດແຕ່ແນວເສຍໆຫາຍໆໃສ່ນ້ອງຮັກແພງ, ຈົນເຮັດໃຫ້ມັນເກີດດຣາມາຢ່າງໜັກໜ່ວງເນາະ. ແຕ່ຂ້ອຍກໍເຊື່ອໝັ້ນ ບ່າວຕຸ້ຍເຮັດຖືກຕ້ອງທີ່ສຸດແລ້ວ ແລະ ນ້ອງຮັກແພງ ຖ້າບໍ່ມີບ່າວຕຸ້ຍປະຄັບປະຄອງ ຄອຍເຮັດຂ່າວ ຄອຍເຮັດຄລິບມານະ ຈະບໍ່ມີນ້ອງຮັກແພງໃນມື້ນີ້, ນ້ອງຮັກແພງຈະບໍ່ມີວັນທີ່ຈະມາຢືນຢູ່ຈຸດນີ້ໄດ້. ອາດຈະຫຼົງໄຫຼ ບະເລເຊເມົາໄປ ເສຍຜູ້ເສຍຄົນໄປເພາະດຣາມາເຫຼົ່ານັ້ນ. ແຕ່ໃນທີ່ສຸດຄວາມດີກໍຄືຄວາມດີ, ນ້ອງຮັກແພງບໍ່ໄດ້ເຮັດຜິດ ກໍສູ້ຊົນມາ, ແລ້ວກໍມີຜູ້ໜຶ່ງທີ່ນ້ອງຮັກແພງເອີ້ນວ່າພໍ່ຜູ້ໜຶ່ງ ນັ້ນກໍຄືບ່າວຕຸ້ຍ ຊ່ວຍປະຄັບປະຄອງ, ຊ່ວຍເປັນເສົາເຂັມທີ່ຕອກຍຶດ ແກ່ດຶງເອົານ້ອງຮັກແພງທີ່ເດີນຫຼົງທາງຕອນນັ້ນ, ເດີນຫຼົງທາງ, ເຊື່ອໃນເອັຟຊີບາງຄົນບາງກຸ່ມທີ່ລາກດຶງໄປລົງເຫວລົງນະລົກ. ລາວປັກຫຼັກໝັ້ນຈົນດຶງນ້ອງຮັກແພງເຂົ້າມາຢູ່ໃນລາຍ, ເຂົ້າມາຢູ່ໃນເສັ້ນທາງທີ່ເຈົ້າຂອງວົງເຂົາຕ້ອງການ. ໃນທີ່ສຸດກໍປະສົບຜົນສຳເລັດ. ເພາະສະນັ້ນນ້ອງຮັກແພງກໍເລີຍເອົາໃຈໃສ່. ລາວບໍ່ສະບາຍ, ລາວເຈັບໄຂ້ໄດ້ປ່ວຍ ຫຼືວ່ານ້ອງຮັກແພງໄປເຈີອັນໃດເປັນຕາຊົງເປັນຕາແຊບ ກໍຈະຊື້ມາຝາກມາຕ້ອນ, ຊື້ມາເຊີໄພລາວຕະຫຼອດ. ທ່ານຜູ້ຊົມເນາະ, ເອົາ ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້. ເອັຟຊີຂອງນ້ອງຮັກແພງ, ເອັຟຊີສາວນ້ອຍລຳເພີນໂຊ, ເອັຟຊີຂອງເຈບ່າວລາວທັງສອງຝັ່ງໂຂງເນາະ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນຕໍ່ການເຄື່ອນໄຫວຂອງນ້ອງຮັກແພງໃນຄັ້ງນີ້ ກໍສາມາດສົ່ງຂ່າວມາຫາກັນໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ບາຍ.